ໂອ້ ໄກ່ປາແຊບໆ ພີ່ນ້ອງ ມາ ມາຮ່ວມກັນເດີ ຜູ້ໃດຢາກນະ. ອັນນີ້ຈະອົບພຽງແຕ່ເຄິ່ງດຽວພີ່ນ້ອງ ເພາະວ່າຢູ່ຄົນດຽວນີ້ ຢູ່ໂສດເນາະ. ສຳລັບໄກ່ປາໄດ້ມື້ເຊົ້ານີ້ ມື້ອື່ນບໍ່ແນ່ໃຈວ່າຊິໄດ້ໄປບໍ່ພີ່ນ້ອງ. ຄັນໄດ້ໄປນະ ອາລີຊິເອົາພໍ່ພັນໂຕແກ່ທີ່ສຸດໄປ ເພາະວ່າຕໍ່ແຕ່ສາມເທື່ອເນາະ. ຫຼັງຈາກນັ້ນອາລີກໍປ່ອຍປະສົມ ຈົນເຖິງປັດຈຸບັນບໍ່ໄດ້ຕໍ່ເລີຍ. ຕໍ່ສາມເທື່ອເຂົ້າສອງ ບໍ່ໄດ້ຈັກໂຕ. ສະບາຍດີຕອນຄ່ຳພີ່ນ້ອງ ພົບກັບອາລີຟາມໄກ່ຕໍ່ ມາກິນເຂົ້ານຳກັນ. ມື້ນີ້ກະອົບໄກ່ປ່າພີ່ນ້ອງ ໄກ່ປ່າໄດ້ມື້ເຊົ້າ ບໍ່ທັນໄດ້ລາບຊ້ຳ. ໂອ້ ລືມເອົາໝາກເຜັດມາກັບພີ່ນ້ອງ ໃສ່ນ້ຳຫຼາຍໜ້ອຍໜຶ່ງພີ່ນ້ອງ ແລ້ວກະແບບ ອັນນີ້ອາລີຈະໃສ່ໝາກແຄນທຸກຄົນ ໂອ້ ໂຄດຫອມເລີຍ. ອັນນີ້ຈະເປັນໝາກແຄນພາກເໜືອຜົ້ງສາລີເດີ. ສຳລັບຜູ້ໃດທີ່ບໍ່ເຄີຍກິນກະລອງເບິ່ງເນາະ ໝາກແຄນເນາະ. ຄົນຫຼວງພະບາງນີ້ ຄົວກິນນີ້ຕ້ອງໃສ່ໝາກແຄນພີ່ນ້ອງ ມັນຈະຫອມ ຫອມແບບແຊບ ແບບທຳມະຊາດນະ. ມາພີ່ນ້ອງ ຫິວຂະໜາດ. ອັນນີ້ເຂົ້າແລງ ແຕ່ວ່າ 9 ໂມງລະ. ສົດກໍໄດ້. ສຸດຍອດ. ໄປມື້ເຊົ້າ ຄັນຕໍ່ໄກ່ກັນ ໜ້າຈະໄດ້ສອງໂຕພີ່ນ້ອງ. ເສຍດາຍມັນຂັ້ນໝໍ້ກັນ ບໍ່ຮອດ 100 ແມັດ. ຢູ່ບ້ານຕົວເອງ ແລ້ວກະເຮັດກິນເອງນີ້ທຸກຄົນ ເຊື່ອບໍ່ວ່າ ເຖິງຈະບໍ່ຖືກປາກຄົນອື່ນ ແຕ່ວ່າຖືກປາກເຮົາ. ບໍ່ແຊບຫຍັງ ລືມໃສ່ໝາກເຜັດ. ກໍເລີຍເອົາມາກັບເອົາເດ້. ສຸດຍອດອະ ອາຫານບ້ານເຮົາ. ໂອ້ ເຜັດ. ວ້າວ ຕໍ່ມື້ເຊົ້ານີ້ ອາລີບໍ່ເຫັນໄກ່ແມ່ມາທຸກຄົນ. ແຂ້ວເກືອບຫັກ ແຂ້ວໜ້າເກືອບຫັກ ແຂ້ວໜ້າຫັກ ຫຼຸດທຶນສຸດໃນໂລກເລີຍ. ອາຫານຂອງປ່ານີ້ ບໍ່ວ່າຈະເຮັດເມນູຫຍັງທຸກຄົນ ແຊບໝົດ. ຕັ້ງແຕ່ເຮັດຂອງແຫ້ງຈົນຮອດອັນມີນ້ຳ ແຊບໝົດພີ່ນ້ອງ. ສຸດຍອດ. ອັນນີ້ກິນເຂົ້າຜູ້ດຽວ ຢູ່ຜູ້ດຽວ ກໍເລີຍເຮັດແຕ່ເຄິ່ງດຽວພີ່ນ້ອງ. ອັນນີ້ໃຫ້ທີໜຶ່ງເລີຍ ຫຼັກໆ ໝາກແຄນ ໝາກແຄນ ແລ້ວກະຂ່າເນາະ ຫົວສີໄຄ. ກະທຽມໃສ່ຈັກຫົວກໍໄດ້ ສຸດແຕ່ອາລີຈະໃສ່ຫຼາຍໜ້ອຍໜຶ່ງ ປະມານຫ້າຫົວເນາະ. ກະທຽມ ໝາກເຜັດ ໝາກເຜັດແລ້ວແຕ່ຄວາມມັກເລີຍ. ແລ້ວກໍຫຍັງອີກ ໃບຂີ້ຫູດເນາະ ພາສາໄທຈະເອີ້ນວ່າໃບມະກູດ. ເຫັນບໍ່? ຂອບໃຈຫຼາຍ ສະບາຍດີ ສະບາຍດີພີ່ນ້ອງ.